ສະບາຍດີທຸກຄົນ ສະບາຍດີຈາກປະເທດອັງກິດ ມາພົບກັບປີໃໝ່ສາວລາວໃຕ້ອາໄສຢູ່ UK ມື້ນີ້ຊິພາທຸກຄົນມາຮູ້ຈັກກັບສາຍພັນລາເຟວ ແລ້ວເຮົາກໍຈະພານ້ອງໆລາເຟວຂອງເຮົາເນາະ ໄປທຳການໃຫ້ຢາ ແລ້ວກໍຈະຕັດກຽນຂົນນ້ອງບໍລິເວນລອບໆຫາງເພື່ອປະສົມພັນພີ່ນ້ອງ. ຊຸດກ່ອນນີ້ກໍຈະເປັນສາຍພັນຊີວິກເນາະ ທີ່ວ່າເຮົາໄດ້ທຳຄວາມສະອາດແລ້ວກໍໃຫ້ຢາໄປເນາະ, ແຕ່ວ່າຊຸດນີ້ກໍຈະເປັນສາຍພັນລາເຟວ ຈະມີຄວາມແຕກຕ່າງກັບຊີວິກຢູ່ບ່ອນວ່າລາເຟວຈະມີເຂົາພີ່ນ້ອງ. ເຮົາກໍຈະຕອນໆໄລ່ນ້ອງເນາະ ເພື່ອໄປເຂົ້າລັອກ ຫຼືໄປເຂົ້າຈຸດໆໜຶ່ງເນາະ ເພື່ອວ່າມັນສະດວກໃນການທີ່ວ່າເຮົາຈະເອົານ້ອງແກະຫັ້ນເຂົ້າເປັນໂຕເປັນໂຕໃນການກຽນຫາງເນາະ ຕັດຫາງຂອງມັນ ຕັດຂົນລອບໆຫາງ ແລ້ວກະໃຫ້ຢາພີ່ນ້ອງ. ເຊິ່ງວ່າຂັ້ນຕອນການໄລ່ກໍຍາກໆເດ້ພີ່ນ້ອງ ກໍຄືນ້ອງຈະມີຄວາມແບບດື້ຊູຊີ ບໍ່ຢາກໄປ ບໍ່ຢາກອັນນີ້ ເຮົາກໍຕ້ອງພະຍາຍາມໃຫ້ມັນໄປ ໃຫ້ມັນເຂົ້າໄປໃນຈຸດໆນັ້ນພີ່ນ້ອງ. ກໍພະຍາຍາມໄລ່ຕອນ ໄລ່ລອບໆພີ່ນ້ອງ ມັນກໍຄ່ອຍຈະໄປ ເຫັນໝູ່ມັນໄປເນາະ ເຫັນໂຕໜຶ່ງໄປ ມັນກໍຈະຄ່ອຍຕາມກົ້ນກັນໄປພີ່ນ້ອງ. ມັນຈະຍາກແຕ່ວ່າຕອນແລກໆທີ່ວ່າມັນຍັງບໍ່ທັນເຫັນໝູ່ມັນໄປເທື່ອເນາະ. ຫຼັງຈາກນີ້ເຮົາກໍຈະມາເຂົ້າແບບນີ້ ເຮົາເອົາເຂົ້າມາແບບນີ້ເພື່ອຫຍັງ? ເພື່ອວ່າເອົາເຂົ້າມັນເປັນໃນຂອບເຂດເຈາະໆເນາະ. ຫຼັງຈາກນັ້ນເຮົາກໍຈະເອົາມາເຂົ້າລັອກແບບນີ້ພີ່ນ້ອງ. ນີ້ເປັນລັອກນ້ອຍໆແບບນີ້ເນາະທຸກຄົນ. ນີ້ຈະຄວາມແຕກຕ່າງຂອງມັນ ລາເຟວມັນກໍຈະມີເຂົາແບບນີ້. ເຂົາເພິ່ນກໍຈະໃຫຍ່ກົກເນາະ ແລ້ວກໍປາຍຈະເອົາມາແຫຼມໆ. ບາງໂຕເຂົາມັນຍາວແຮງຊີ້ນະ ມັນກໍຈະຊິໄປແທງຕາມັນເອງກໍພີ່ນ້ອງ ຕ້ອງໄດ້ຕັດອອກອີກເນາະ. ບາງໂຕກໍເຂົາເພິ່ນກໍຊິຊີ້ມ້ວນອອກ ບາງໂຕເຂົາເພິ່ນກໍຊິເວີອອກ. ມັນກໍເປັນການຍາກ ຍາກກວ່າຊີວິກຢູ່ພີ່ນ້ອງ ທີ່ວ່າເຮົາຈະເອົາມາທຳຄວາມສະອາດ ເພາະວ່າມັນຍາກບ່ອນເຂົາມັນ ບາງເທື່ອເຂົາມັນບໍ່ເຂົ້ານະພີ່ນ້ອງ. ບາງເທື່ອແບບເຂົາມັນບໍ່ເຂົ້າໃນລັອກຫັ້ນນະ ເພາະວ່າບາງໂຕເຂົາມັນກໍຈະເບີນອອກ ບາງໂຕເຂົາມັນກໍໂກບອອກ ບາງໂຕມັນກໍເຂົາມັນກໍອັນນີ້ ມັນກໍເລີຍຍາກແດ່ເນາະ ຍາກກວ່າໂຕອື່ນ ຍາກກວ່າພວກຊາຟິກ ຍາກກວ່າພວກຊີວິກເນາະ ທີ່ວ່າເຮົາຈະເອົາມັນມາເຂົ້າລັອກນ້ອຍໆນີ້ນະ. ພວກລາເຟວມັນຄາເຂົາມັນພີ່ນ້ອງ ແທັກພີ່ນ້ອງ ຫຼືວ່ານຳເບີຕິດ. ມີທັງສອງເອຍເລີຍພີ່ນ້ອງ ເອຍແທັກ. ນີ້ທຸກຄົນ ໂຕເກົ່າຂ້ອຍເຮັດຂອງລາວເພລະ ໂຕໃໝ່ເພິ່ນຊື້ມາວັນເສົານີ້ ເປັນຈັ່ງຊີ້ ຊີ້ ເອົາຢາຊີ້ ເວລາກໍຍັດເຂົ້າປາກ ກໍຍິງເຂົ້າໄປຈັ່ງຊີ້. ນີ້ ເຮົາກໍເອົາຢາໃສ່ຄືເກົ່າພີ່ນ້ອງ ເອົາຢາໃສ່ຄືເກົ່າ ນີ້ ຍິງເຂົ້າໄປ. ສ່ວນວິທີການໃຫ້ຢາກໍຈະເປັນແບບນີ້ເລີຍທຸກຄົນ ເຮົາຈະເອົາຢາເນາະໃສ່ໃນປາຍເຫຼັກຫັ້ນ ແລ້ວເຮົາກໍດັນມັນເຂົ້າໄປໃນປາກມັນທຸກຄົນ. ມັນກໍຈະເຂົ້າໄປໃນປາກມັນ ມັນກໍຈະກືນເຂົ້າໄປເນາະ. ບາງໂຕມັນກໍຈະຊູຊີກວ່າພີ່ນ້ອງ ບາງໂຕມັນກໍຄາຍອອກມາຄືນ ນ້ອງ. ຫາງເຂົາມັນເລີ່ມຍາວແຮງ ມັນຊິສັກມັນເອງເລີຍ ຈັ່ງໃດກໍຕ້ອງໄດ້ຕັດມັນອອກ. It's like wire, this. Yes. It's like wire. Wires. ໃຫ້ຢາຈະຍັດເຂົ້າໄປ ນີ້ ແລ້ວແລ້ວຈ້ະ. ຍາມນີ້ກໍປ່ອຍນ້ອງໄປໄດ້ບັດນີ້ນະ. Does anybody watch them? Yeah. ເກີດບັນຫາພີ່ນ້ອງ ເລີຍໄດ້ໃຊ້ໂຕນີ້ແທນ. ໂຕເກົ່າຫັ້ນແບັດເຕີຣີເພ ກໍເລີຍຕ້ອງໃຊ້ແບບສຽບໄຟຟ້າໂດຍຕົງພີ່ນ້ອງ. ເບິ່ງຕິ ຄວາມມັນຊູຊີ ມັນບໍ່ໄດ້ງ່າຍໆກໍພີ່ນ້ອງ. ເບິ່ງຕິ ພຸ້ນ ກວ່າຈະເອົາມັນເຂົ້າໃນຮ່ອງນີ້ໄດ້ ຍາກຢູ່ເດ້ພີ່ນ້ອງ ຍາກຢູ່. ມັນແຮງ ແຮງຂ້ອຍນີ້ສູ້ມັນບໍ່ໄດ້ດອກພີ່ນ້ອງເອີຍ. ໂຕນີ້ໃຫ້ໂຕໃຫຍ່ພີ່ນ້ອງ ໃຫຍ່ແທ້ໃຫຍ່ວ່າ ງັດເຂົ້າໄປນີ້. ໂຕນີ້ໄດ້ໂຕໃຫຍ່ພີ່ນ້ອງ. Why you give him the big one? It's a thinner. Thinner. Thin. Thinner. Thin. Thin. Yes. I'm fat, you thin. Oh. This thin. Oh, okay. You can feel it. ໂຕ Oh. You can feel back way. Oh. I'm not meant to feel it. Oh. ໂຕນີ້ມັນຈ່ອຍແຮງພີ່ນ້ອງ ກໍເລີຍຕ້ອງໃຫ້ໂຕໃຫຍ່ ໃຫ້ວິຕາມິນເສີມໂຕໃຫຍ່ໆ ມັນຈະໄດ້ແຂງແຮງຕຸ້ຍດີພີງາມພີ່ນ້ອງ. ວິ ຕີມັນຍາກສ່ຳໃດພີ່ນ້ອງ. She just have one horn. Yes. ນີ້ ໂຕນີ້ເຂົາດຽວພີ່ນ້ອງ. ເດ້ ເຂົາໜຶ່ງເພິ່ນ. ເຂົາອັນນີ້ຫັກ ເຂົາຫັກແຕ່ນ້ອຍໆ ມັນຕີກັນ ມັນຕໍ່ສູ້ກັນແລ້ວມັນຫັກ. She so no that and then she don't have horn. ຫາໜຶ່ງຊິພົບເຈີ. ນີ້ຈ້ະ ບາດແຜເພິ່ນ ມຶງຕິຫັ້ນ ເນົ່າເປື່ອຍຢູ່ຫັ້ນ. ເວລາມັນກິນອັນນັ້ນນີ້ເນາະ ບາງເທື່ອກໍໄປເກາະນຳ ມັນຈັບເກາະຫົວບໍ່ຊີ້ ເພື່ອມັນຕີກັນນີ້ ເນົ່າຂ້າງໃນ. ຢາໃຫ້ມັນທຸກຄົນ ແລ້ວເອົາຢານີ້ສີດໃຫ້ມັນ ສະເປ ສີດໃຫ້ມັນ ມັນເປັນຢາພີ່ນ້ອງ. ສະເປແບບນີ້ ອັນໂຕກັນໜອນກໍມີກໍພີ່ນ້ອງ. ກໍຈະເປັນຢາ ທີ່ໃສ່ໃຫ້ມັນ ນີ້ ເປັນບັນຫາອີກພີ່ນ້ອງ ເຂົາໃຫຍ່ຫຼາຍ ເຂົາອັນນີ້ມັນສີກອອກມາ ນີ້ສີກອອກມາ ເວລາເອົາເຂົ້າລັອກນີ້ຍາກ ເຈັບມືຍ້ອນມັນຕຳເຂົາ ມັນຕຳມືໃສ່ເຫຼັກນີ້ເຈັບເຕີບ. ນີ້ ເຂົາເບິດໆອອກມາທາງນີ້ ເວລາເຂົ້າຍາກພີ່ນ້ອງ ເອົາເຂົ້າຊ່ອງເຂົ້າລັອກນີ້ຍາກ. ສ່ວນໂຕນີ້ກໍກໍລະນີທີ່ເຂົາຍາວເກີນໄປພີ່ນ້ອງ ເຂົາຊິມາແທງຕາເພິ່ນ ຕ້ອງໃຫ້ຕັດໃຫ້ເພິ່ນເນາະ ເຮົາກໍຕັດອອກໜ້ອຍໜຶ່ງ ຕັດໃຫ້ເພິ່ນເບິ່ງຕິພີ່ນ້ອງ. ຄັນເຮົາບໍ່ຕັດອອກ ເຂົາເພິ່ນກໍຊິສວດອອກມາ ມາແທງເນື້ອເພິ່ນເອງ ມາແທງຕາເຈົ້າຂອງເອງ ກໍຈຳເປັນຈະຕ້ອງໄດ້ຕັດອອກພີ່ນ້ອງ. ອັນນີ້ມີສາມເອຍພີ່ນ້ອງ ສາມເອຍແທັກ ນີ້ ເຂົາເພິ່ນຕັດຟາກໜຶ່ງ ຟາກໜຶ່ງຕັດອອກ ມັນຊິມາແທງເພິ່ນເອງ ຄັນບໍ່ຕັດ. ສ່ວນຟາກນີ້ມັນງໍຂຶ້ນເອງ ບໍ່ໄດ້ຕັດພີ່ນ້ອງ. ສ່ວນນີ້ກໍເປັນບັນຫາໜຶ່ງທີ່ເຈົ້າຕ້ອງເຈີພີ່ນ້ອງ ກໍຄືເວລາເຮົາປ່ອຍໄປແລ້ວ ເຮົາກໍໂມໂຫມັນເຈັບຂາຊີ້ ເຮົາກໍຕ້ອງໄດ້ໄປໄລ່ຈັບເອົາມັນມາ ແລ້ວກໍມາຕັດເລັບໃຫ້ມັນ ແລ້ວກໍໃສ່ຢາໃຫ້ມັນພີ່ນ້ອງ. ເຮົາກໍຈະກຽນ ກຽນ ກຽນອອກໃຫ້ມັນເນາະ ແລ້ວກໍສີດສະເປ. ສະເປຕົວນີ້ມັນຈະຊ່ວຍໃນການສະໝານແຜເນາະ ຊ່ວຍກັນພວກແມງວອກແມງວັນອີ່ຫຍັງບໍ່ໃຫ້ມາຕອມອີກພີ່ນ້ອງ. ຖ້າສົມມຸດວ່າກໍລະນີມັນເປັນໜັກນະ ມັນເຈັບແຮງຊີ້ນະ ເຮົາກໍຕ້ອງໄດ້ສັກຢາໃຫ້ມັນເພີ່ມພີ່ນ້ອງ. ແຕ່ວ່າໂຕນີ້ມັນອາການມັນບໍ່ໜັກໜາປານໃດເນາະ ເຮົາກໍມີແຕ່ສີດສະເປໃຫ້ມັນ ແລ້ວເຮົາກໍປ່ອຍມັນໄປ ໃຫ້ມັນໄປຢູ່ກັບຝູງມັນຄືເກົ່າພີ່ນ້ອງ. ແລະນີ້ກໍເປັນອີກບັນຫາໜຶ່ງທຸກຄົນ ໂຕນີ້ທຸກຄົນເຫັນບໍ່ ສັງເກດເຫັນບໍ່ ກໍຄືເຂົາມັນ ເຂົາມັນນະຈະງໍໆ ແລ້ວກໍເບີນອອກມາທາງນອກເນາະ. ເພາະສະນັ້ນນະ ມັນຈະຍາກໃນການທີ່ເຮົາຈະເອົາມາເຂົ້າລັອກນ້ອຍໆນີ້ພີ່ນ້ອງ ມັນກໍຄືມັນຄາເຂົາມັນນະພີ່ນ້ອງ. ເພາະສະນັ້ນບາງຄັ້ງນະ ເວລາທີ່ເຮົາເອົາມັນເຂົ້າເນາະ ມັນກະມີການຕໍ່ສູ້ ບໍ່ມີການດີ້ນ ມີການອີ່ສັງຊີ້ນະ ມັນກະດັນມືເຮົາໄປຖືກກັບເຫຼັກຫຍັງ ກະເຈັບເຕີບກວ່າພີ່ນ້ອງ. ກໍຊິແລ້ວວຽກ ຂ້ອຍກະໄດ້ສອງສາມແຜຍ້ອນແກະເດ້ພີ່ນ້ອງ. ຖືວ່າເປັນອັນເສັດສິ້ນພີ່ນ້ອງເນາະ ແກະຊຸດນີ້ທີ່ວ່າເຮົາໃຫ້ຢາ ແລະກະຕັດຂົນລອບໆຫາງເພິ່ນ ກະຄືຈຳນວນ 76 ໂຕ. ຫຼັງຈາກນີ້ເຮົາກໍຈະນຳພານ້ອງແກະຂອງເຮົາໄປສູ່ທົ່ງຫຍ້າເດີມທີ່ເພິ່ນຈາກມາເນາະພີ່ນ້ອງ. ເຊິ່ງວ່ານ້ອງແກະເຮົາກໍມີຄວາມແອັກທີບ ມີຄວາມກະຕືລືລົ້ນຫຼາຍພີ່ນ້ອງ ຍ່າງນຳກົ້ນກັນທະຣອຍທະຣອຍພີ່ນ້ອງ. ໄລ່ແກະກໍບໍ່ໄດ້ຍາກພີ່ນ້ອງ ມັນຍາກແຕ່ຕອນມັນມີໂຕໜຶ່ງນຳພາໄປກ່ອນພີ່ນ້ອງ. ຖ້າມັນເຫັນໂຕໜຶ່ງໄປກ່ອນເນາະ ມັນກໍຈະນຳກົ້ນກັນໄປວຶບວັບ ວຶບວັບ ວຶບວັບເນາະ ບໍ່ໄດ້ຍາກພີ່ນ້ອງເລື່ອງໄລ່ແກະ. ມັນຍາກແຕ່ຕອນທີ່ວ່າເຮົາຈະຈັບມັນມາເຂົ້າລັອກເພື່ອໃຫ້ຢາບໍ ເພື່ອຕັດຫຼອກຕັດເລັບຈັ່ງຊັ້ນ ມັນຍາກພີ່ນ້ອງ. ແຕ່ວ່າຖ້າໄລ່ມັນນີ້ກໍຄືບໍ່ໄດ້ຍາກ ມັນມີຜູ້ໜຶ່ງ ມັນເຫັນໂຕໜຶ່ງໄປແລ້ວ ມັນກໍນຳກົ້ນກັນໄປທະວັງທະແວງເນາະພີ່ນ້ອງ. ກໍຄືບໍ່ໄດ້ຍາກຫຼາຍພີ່ນ້ອງ. ຢູ່ນີ້ສ່ວນຫຼາຍເຂົາເຈົ້າກໍຈະໃຊ້ໝາເນາະ ໃນການທີ່ວ່າໄລ່ນ້ອງແກະ. ແຕ່ວ່າຂອບໃຈຫຼາຍໆເນາະ ທຸກຄົນທີ່ວ່າເບິ່ງຄລິບນີ້ມາຈົນຈົບ. ຖ້າໃຜມັກວິຖີຊີວິດຂອງຊາວກະເສດຕະກອນ ວິທີລ້ຽງແກະລ້ຽງງົວຂອງຄົນອັງກິດເນາະ ສາມາດຕິດຕາມໄດ້ເນາະ. ແລ້ວກໍຂອບໃຈທຸກຄົນທີ່ເບິ່ງຄລິບນີ້ມາຈົນຈົບ ແລ້ວຂອບໃຈທຸກຄົນທີ່ຄອມເມັນ ທຸກຄົນທີ່ຕິດຕາມເນາະ. ຫວັງວ່າຄລິບນີ້ຈະເປັນປະໂຫຍດສຳລັບຊາວກະສິກອນໃນ ສປປ ລາວ ແລະ ທຸກຄົນທີ່ເຂົ້າມາເບິ່ງຄລິບນີ້.